ທ່ານຮອງນາຍົກລັດຖະມົນຕີ ສັນຕິພາບ ພົມວິຫານ ລົງຢ້ຽມຢາມ ແລະ ຊີ້ນຳວຽກງານການຜະລິດກະສິກຳເປັນສິນຄ້າ ຢູ່ແຂວງສະຫວັນນະເຂດ. ໃນຕອນບ່າຍຂອງວັນທີ 31 ກໍລະກົດ 2026 ນີ້, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານການຜະລິດກະສິກຳເປັນສິນຄ້າ ຢູ່ແຂວງສະຫວັນນະເຂດ. ໃນການລົງເຄື່ອນໄຫວຄັ້ງນີ້ ໂດຍມີທ່ານນາງ ດາວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ພ້ອມດ້ວຍການນຳຂະແໜງການທີ່ກ່ຽວຂ້ອງຂອງແຂວງຮ່ວມຕິດຕາມ. ໃນນີ້ ທ່ານຮອງນາຍົກລັດຖະມົນຕີພ້ອມຄະນະ ໄດ້ລົງຢ້ຽມຢາມຟາມລ້ຽງໝູຂຸນຂອງບໍລິສັດ ອິນເທັກ ສະວາຍຟາມລາວ ຈຳກັດ ຕັ້ງຢູ່ບ້ານຫຼັກ 35 ເມືອງຈຳພອນ, ໂດຍບໍລິສັດ ອິນເທັກ ສະວາຍຟາມລາວ ຈຳກັດ ແມ່ນທ່ານ ສີສຸວັນ ວິໄລທອງ ເປັນຜູ້ອຳນວຍການບໍລິສັດ, ເຊິ່ງມີຟາມຜະລິດລູກໝູໜຶ່ງແຫ່ງ ຕັ້ງຢູ່ບ້ານດົງຄຳຫຼວງ, ນະຄອນໄກສອນ ພົມວິຫານ. ປັດຈຸບັນມີໝູແມ່ພັນ 4,800 ໂຕ, ສາມາດຜະລິດລູກໝູໄດ້ເຖິງ 144,000 ໂຕຕໍ່ປີ, ເພື່ອຂະຫຍາຍກຳລັງການຜະລິດໃຫ້ກາຍເປັນສິນຄ້າ ແລະ ສົ່ງອອກ. ບໍລິສັດກຳລັງເລັ່ງກໍ່ສ້າງໂຮງເຮືອນລ້ຽງໝູຂຸນແບບລະບົບປິດທີ່ທັນສະໄໝ ຢູ່ບ້ານຫຼັກ 35 ເມືອງຈຳພອນ. ຟາມແຫ່ງນີ້ເລີ່ມດຳເນີນການມາແຕ່ປີ 2016 ພາຍໃຕ້ຊື່ ວັນທະວີໄຊຟາມ, ມີໂຮງເຮືອນເຈັດຫຼັງ, ບັນຈຸໝູໄດ້ 4,200 ໂຕຕໍ່ຮອບ. ມາຮອດປີ 2026 ນີ້ໄດ້ປ່ຽນຊື່ມາເປັນບໍລິສັດ ອິນເທັກ ສະວາຍຟາມລາວ ຈຳກັດ ແລະ ໄດ້ທຸ່ມທຶນມູນຄ່າ 600 ລ້ານບາດ ຫຼື ເກືອບ 20 ລ້ານໂດລາສະຫະລັດ ເພື່ອກໍ່ສ້າງຄອກໝູຂຸນແບບລະບົບປິດທັນສະໄໝຕື່ມອີກ 30 ຫຼັງ, ເມື່ອລວມກັບໂຮງເຮືອນເກົ່າເປັນ 37 ຫຼັງ, ຈະສາມາດລ້ຽງໝູຂຸນໄດ້ເຖິງ 24,000 ໂຕຕໍ່ຮອບ ຫຼື ສະເລ່ຍ 6,000 ໂຕຕໍ່ເດືອນ. ຄາດວ່າໃນເດືອນຕຸລາປີ 2026 ນີ້ຈະກໍ່ສ້າງສຳເລັດ 100% ແລະ ເລີ່ມນຳລູກໝູຈາກຟາມແມ່ພັນເຂົ້າຂຸນໄດ້ທັນທີ. ທີ່ໜ້າສົນໃຈ, ຟາມອັດຕະໂນມັດແຫ່ງນີ້ໃຊ້ເຕັກໂນໂລຊີສູງໃນການໃຫ້ອາຫານ, ເຮັດໃຫ້ໃຊ້ແຮງງານພຽງໜຶ່ງຄົນຕໍ່ໜຶ່ງຄອກ ແລະ ມີວິຊາການປະຈຳສາມຄົນເທົ່ານັ້ນ. ຈາກນັ້ນ, ທ່ານຮອງນາຍົກລັດຖະມົນຕີ ແລະ ຄະນະໄດ້ເຄື່ອນໄຫວໄປຢ້ຽມຢາມໂຮງງານຜະລິດຫົວອາຫານສັດ ແລະ ຟາມລ້ຽງໄກ່ພັນໄຂ່ໂດມຄຳ ຕັ້ງຢູ່ນະຄອນໄກສອນ ພົມວິຫານ. ໂຄງການນີ້ເລີ່ມກໍ່ສ້າງມາແຕ່ເດືອນສິງຫາປີ 2023 ແລະ ທົດລອງຜະລິດໃນປີ 2024 ທີ່ຜ່ານມາ, ໂດຍນຳໃຊ້ທຶນກໍ່ສ້າງ 4.15 ລ້ານກວ່າໂດລາສະຫະລັດ. ສຳລັບໂຮງງານຜະລິດຫົວອາຫານສັດມີກຳລັງການຜະລິດ 9 ຫາ 10 ໂຕນຕໍ່ຊົ່ວໂມງ, ສາມາດຜະລິດອາຫານໝູໄດ້ 500 ໂຕນຕໍ່ເດືອນ ແລະ ອາຫານໄກ່ໄຂ່ 200 ໂຕນຕໍ່ເດືອນ, ໂດຍໄດ້ເນັ້ນໃສ່ການນຳໃຊ້ວັດຖຸດິບພາຍໃນປະເທດ ເປັນຕົ້ນແມ່ນເຂົ້າປາຍ, ຮຳແປ້ງ, ມັນຕົ້ນ ແລະ ສາລີ ເພື່ອຊຸກຍູ້ເກື້ອກູນຊາວກະສິກອນ. ປັດຈຸບັນມີໄກ່ພັນໄຂ່ທັງໝົດ 125,000 ໂຕ, ໃນນັ້ນມີໄກ່ທີ່ໃຫ້ຜົນຜະລິດໄຂ່ແລ້ວ 72,500 ໂຕ, ສາມາດປ້ອນໄຂ່ໄກ່ສົດອອກສູ່ທ້ອງຕະຫຼາດໄດ້ ສະເລ່ຍເຖິງ 68,875 ໜ່ວຍຕໍ່ມື້. ໂອກາດເຄື່ອນໄຫວຢ້ຽມຢາມຄັ້ງນີ້, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມບຸກບືນ ແລະ ການທຸ່ມທຶນຂອງຜູ້ປະກອບການ ທີ່ໄດ້ຍົກລະດັບການຜະລິດກະສິກຳ ຈາກແບບດັ້ງເດີມເຂົ້າສູ່ລະບົບອຸດສາຫະກຳທັນສະໄໝ. ທ່ານຮອງນາຍົກລັດຖະມົນຕີໄດ້ເນັ້ນຊີ້ໃຫ້ອົງການປົກຄອງແຂວງສະຫວັນນະເຂດ ແລະ ຂະແໜງການທີ່ກ່ຽວຂ້ອງ ສືບຕໍ່ເອົາໃຈໃສ່ຊຸກຍູ້ອຳນວຍຄວາມສະດວກ ແລະ ສົ່ງເສີມຫົວໜ່ວຍທຸລະກິດ ເພື່ອໃຫ້ສາມາດຕອບສະໜອງຄວາມຕ້ອງການບໍລິໂພກພາຍໃນແຂວງ ແລະ ເປັນພື້ນຖານໃນການຜະລິດເພື່ອສົ່ງອອກ, ແນໃສ່ຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ສ້າງວຽກເຮັດງານທຳ ແລະ ຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງແຂວງສະຫວັນນະເຂດໃຫ້ມີຄວາມເຂັ້ມແຂງ ແລະ ຍືນຍົງໃນອະນາຄົດ.